ນ້ຳຢູ່ໃນເນື້ອນີ້ອອກມາ. ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍ ແລະ ນີ້ຄືບັນຍາກາດຕອນເຊົ້າໆ ຢູ່ທີ່ພູດອຍເດີ ເມືອງເມິງ ແຂວງບໍ່ແກ້ວ ສປປ ລາວເດີທຸກຄົນເດີ. ນີ້ຄືໜ້າໜາວ ໜາວໆ ເປັນລະດູເຮັດແຮມຂາໝູ ຫຼືວ່າໝູນ້ຳຄັ້ງເດີທຸກຄົນເດີ. ເປັນລະດູເຮັດໝູນ້ຳຄັ້ງຂອງຊາວດອຍ ກັບອັນຊາວຈີນຢູນານເນາະ ສະໄຕດຽວກັນເນາະ. ໄດ້ວັດທະນະທຳມາຈາກອັນດຽວກັນ. ເຂົາຊິເຮັດໝູນ້ຳຄັ້ງຊ່ວງນີ້ນະ. ຊ່ວງນີ້ກໍຕີເຂົ້າຕີນ້ຳ ຫຼາຍຄົນກໍແລ້ວແລ້ວ ຫຼາຍຄົນຍັງບໍ່ແລ້ວເນາະ. ກໍເລີຍວ່າເຂົາຊິເຮັດໝູນ້ຳຄັ້ງໄວ້ກິນທ້າຍປີ ຫຼືວ່າໄວ້ກິນຕອນກິນຈຽງບໍ ຫຼືວ່າປີໜ້ານະ. ບາງທີກໍປະໄວ້ເປັນ 5-6 ເດືອນ ບາງທີກໍປະໄວ້ເປັນປີຈຶ່ງກິນເນາະ. ນີ້ຄືລະດູເຮັດໝູນ້ຳຄັ້ງ. ຖ້າຜູ້ໃດຢາກລອງເຮັດກິນເບິ່ງເນາະ ເຂດໃດທີ່ໜາວແລ້ວຫັ້ນນະ ສາມາດລອງໄປເຮັດກິນໄດ້ເດີ. ຄືວ່າສູດການເຮັດໝູນ້ຳຄັ້ງ ຫຼືວ່າໝູອັນນັ້ນເນາະ ຂ້ອຍເຄີຍລົງໄວ້ແລ້ວ ເມື່ອປະມານ 2 ປີທີ່ແລ້ວເນາະ ລອງໄປຫາເບິ່ງໄດ້ເດີ. ນີ້ບັນຍາກາດ ອັນນັ້ນພຸ້ນຄືເຮືອນເຮົາ ໃກ້ໆແລ້ວ ໃກ້ໆແລ້ວ. ຍັງຄາກາໂລເນາະ ເພດານກໍເລີ່ມຕີແລ້ວ ມື້ອື່ນມື້ຮືນີ້. ກາໂລນີ້ຍັງບໍ່ທັນໄດ້ປູເທື່ອ. ນີ້ບັນຍາກາດ ຊ່ວງຫຼາຍມາ ແບບວ່າຊ່ວງອັນຕອນເຊົ້າໆນະ ຈະມີນ້ຳໝອກປົກຄຸມໝູ່ບ້ານໝົດ ແຕ່ວ່າຊ່ວງນີ້ກໍເລີ່ມຫາຍລະ. ມັນ 8 ໂມງລະ ອັນນີ້ 8 ໂມງເຊົ້າລະ. ຕອນນີ້ກໍຮອດລະດູເຮັດແຮມຂາໝູແລ້ວເດີພີ່ນ້ອງເດີເນາະ. ບໍ່ແນ່ໃຈວ່າສະພາບອາກາດບ່ອນອື່ນເປັນຈັ່ງໃດເນາະ ແຕ່ວ່າແນະນຳເນາະ ຜູ້ໃດຢາກເຮັດ ຫຼືວ່າຢາກລອງເຮັດເບິ່ງເນາະ ຕ້ອງເຮັດຊ່ວງນີ້ແຫຼະ ຊ່ວງໜ້າໜາວເນາະ. ຕ້ອງຈຸດທີ່ແບບວ່າໝູ່ບ້ານໃດທີ່ໜາວໆ ຢູ່ເຂດດອຍນີ້ສາມາດເຮັດໄດ້ໝົດເດີ. ອັນນີ້ຄືແຮມໝູ ອັນນີ້ເປັນວິຖີເນາະ ວິຖີຖະໜອມອາຫານຂອງແຕ່ກີ້ເນາະ ເພາະວ່າເມື່ອກ່ອນມັນບໍ່ມີຕູ້ເຢັນຄືສະໄໝນີ້ເດ້. ແລ້ວກໍເຂົາກໍຊິຖະໜອມອາຫານແບບນີ້ແຫຼະ ໜ້າໜາວມາ ຕ້ອງຕັດແຕ່ງມັນກ່ອນ ຕັດແຕ່ງມັນດີໆ. ອັນນີ້ນ້ຳໜັກ 8 ໂລເດີທຸກຄົນເດີ. ແລ້ວກໍແນະນຳເນາະ ຜູ້ໃດຢາກລອງເຮັດເບິ່ງນີ້ ແນະນຳໃຫ້ເປັນໝູດຳເດີ ບໍ່ແມ່ນໝູພັນເດ້ ໝູພັນເຮັດບໍ່ໄດ້ ຕ້ອງເປັນໝູດຳ ໝູລາດ ໝູລາດຫັ້ນນະ ໝູລາດ ໝູດຳ. ແລ້ວກໍເວລາຖະໜອມອາຫານແບບນີ້ໄວ້ນະ ປະໄວ້ປະມານ 6 ເດືອນ ຢ່າງໜ້ອຍກໍ 6 ເດືອນ ຫຼືວ່າປີໜຶ່ງມາກິນ. ປະໄວ້ຫຼາຍປີກໍໄດ້ເລີຍນີ້ນະ 4-5 ປີບໍ່ເປັນຫຍັງເນາະ. ເວລາແກະອອກມາຂ້າງໃນຂອງມັນກໍຈະແດງໆໄວ້ຄືເກົ່າ. ນີ້ຄືແຮມໝູ ເຜື່ອວ່າ FC ຫຼາຍຄົນຖາມເນາະ ເມື່ອກ່ອນເຮົາກໍເຄີຍເຮັດຢູ່. ດຽວຊິເຮັດຂາຍຢູ່ໜ້າກ່ອນ ມັນເຮັດຍາກພີ່ນ້ອງ ກວ່າຊິໄດ້ກິນ ກວ່າຊິໄດ້ຂາຍ ຕ້ອງໃຊ້ເວລາເປັນຢ່າງໜ້ອຍໆກໍ 6 ເດືອນ ຄືຂ້ອຍວ່າເມື່ອກີ້ເນາະ. ນີ້ເປັນເນື້ອດີໆ ເນື້ອໝູ ເນື້ອໝູ ໝູບ້ານເຮົາເດີ ໝູດຳ ໝູດຳເດີ. ບໍ່ແນະນຳໃຫ້ເປັນໝູພັນເນາະ ສັກຄູ່ເນາະ. ດຽວເອົາປະມູນຂາຍອີກ 6 ເດືອນຂ້າງໜ້າ. ອັນນີ້ 8 ໂລ ຖ້າເປັນລາຍເປັນເງິນບາດກໍຕົກຢູ່ປະມານ 1000 ປາຍ ເກືອບໆ 1300 ນີ້ແຫຼະ ເຮົາຊື້ມາເນາະ. ແຕ່ວ່າເວລາເຮົາເຮັດຈັ່ງນີ້ມັນຊິເພີ່ມມູນຄ່າເດ້. ແປ້ງດີໆ ແລ້ວກໍວິທີ ສ່ຳນີ້ແຫຼະ. ແຮມໝູ ໝູນ້ຳຄັ້ງ ໜ້າໜາວແບບນີ້ເອົາໄປຕາກແດດໄວ້ກໍດີ ແຕ່ວ່າໂຕບໍ່ແມ່ນໂຕຂາໝູເດ້ ແຕ່ຂາໝູນີ້ຕ້ອງໄດ້ ນີ້ ສິ່ງທີ່ຂາດບໍ່ໄດ້ກໍຄືເກືອ. ມັນຈະມີລົດຊາດແຊບເຄັມໆໄວ້ເນາະ. ໃສ່ຫຼາຍໆ ບໍ່ຕ້ອງຢ້ານເນາະທຸກຄົນ. ບັດຊິກິນມັນຕ້ອງໄດ້ໄປເຜົາໄຟ ແບບວ່າເຜົາໄຟແລ້ວກໍຂູດ ຂູດໂຕດຳໆອອກນະ ເພາະມັນຊິດຳອັນນີ້ນະ. ແຕ່ວ່າຂ້າງໃນຂອງມັນກໍຈະແດງໆໄວ້ ຄືເນື້ອສົດໆເລີຍ. ໝັກເກືອ ຄືທີ່ເຮົາໝັກເກືອນີ້ກໍຄືເພື່ອໃຫ້ອັນ ດູດເອົາອັນນ້ຳຢູ່ໃນເນື້ອຂອງມັນນີ້ນະອອກມາເນາະ ມັນຊິດູດນ້ຳອອກມານະ. ງ່າຍໆໜຶ່ງ ບໍ່ຍາກເດີ. ຖ້າຜູ້ໃດມີພິກໄທກໍເອົາພິກໄທໃສ່ນຳກໍດີຄືກັນເດີ. ໝັກເກືອແບບນີ້ໄວ້ ໃສ່ຫຼາຍໆ ມັນບໍ່ຕ້ອງຢ້ານເຄັມ ມັນຊິເຄັມຢູ່ແລ້ວ. ແຕ່ວ່າເວລາກິນນະ ເວລາກິນເຮົາກໍໄປເຜົາໄຟ ແລ້ວກໍຊອຍເອົາໂຕນອກນີ້ອອກເດ້. ອັນນີ້ເພື່ອວ່າໃຫ້ອັນມັນດູດໂຕນ້ຳຢູ່ໃນເນື້ອນີ້ອອກມາ. ທາດີໆ ຄັນບໍ່ທາດີໆນີ້ ມັນມີແມງວັນໄປຕອມ ມັນຊິເກີດເປັນໜອນ. ຜູ້ໃດຢາກເຮັດເນາະ ແນະນຳໃຫ້ເຮັດຊ່ວງໜ້າໜາວແບບນີ້ເດີ. ເຊື່ອວ່າຫຼາຍໆບ່ອນ ຫຼາຍໆບ່ອນກໍເຮັດໄດ້ຄືກັນ ເພາະວ່າຊ່ວງນີ້ກໍເປັນຊ່ວງໜ້າໜາວ. ແຕ່ວ່າກຸງເທບໜ້າຈະບໍ່ແນະນຳ ຄືຊິບໍ່ໄດ້ ເບິ່ງສະພາບອາກາດເອົາ. ດຽວແຕ່ລະຂັ້ນຕອນ ແຕ່ລະຂັ້ນຕອນ ເຮົາກໍຊິຖ່າຍແບບແຕ່ລະຄລິບ ແຕ່ລະຄລິບໄປ. ຄລິບນີ້ກໍວິທີຂັ້ນຕອນເລີ່ມຕົ້ນ ຍັງມີຫຼາຍຂັ້ນຕອນຢູ່. ທາເກືອໃຫ້ມັນທົ່ວໆ. ຢ່າງທີ່ບອກໄປ ດຽວອີກ 6 ເດືອນຂ້າງໜ້າ ເຮົາຊິປະມູນຂາຍເດີ ຜູ້ໃດຢາກໄດ້. ກວ່າຊິໄດ້ກິນເນາະ ໃຊ້ເວລານານ. ຂອງອີຕາລີນີ້ ໂອ້ ແພງເດີ ເປັນຫຼາຍພັນໂດລາພຸ້ນແຫຼະ. ເນື້ອຂອງມັນບໍ່ຕ່າງກັນ ຄືຊີມແລ້ວ ເນື້ອຂອງມັນກໍຄືກັນໝົດ. ເຂົາເຈົ້າກໍເອົາອັນໝູດຳນີ້ແຫຼະມາເຮັດຄືກັນເນາະ ຂອງອີຕາລີ ແຮມໝູອີຕາລີ. ອັນນີ້ແຮມໝູອາຄາ ແຮມໝູຢູນານ ໄດ້ວັດທະນະທຳມາຈາກອັນດຽວກັນ. ທາທົ່ວແລ້ວ ຫຼັງຈາກນັ້ນແລ້ວກໍປິ່ນມາທາງນີ້ ໝັກເກືອໄວ້ ໝັກເກືອໄວ້ ແລ້ວກໍມັນຊິຊຶມເດ້ ນ້ຳມັນຊິຊຶມອອກມາເນາະ. ໝັກເກືອໄວ້ແບບນີ້ປະມານ ຖິ້ມໄວ້ປະມານຈັກ 1 ເດືອນ ເບິ່ງສະພາບຕົວຈິງກ່ອນເດີ. ມັນແຫ້ງແລ້ວກະປະໄວ້ປະມານອັນອາທິດໜຶ່ງກໍໄດ້ ແລ້ວກໍເອົາອັນຂອງໜັກນີ້ໄປເຕັງໃສ່ເນາະ ໂຕໜັກໆນັ້ນແຫຼະ ໃຫ້ມັນແບນເຂົ້າໄປ ແລ້ວກໍໃຫ້ເນື້ອມັນອອກໝົດ ບໍ່ແມ່ນເນື້ອ ໃຫ້ອັນນ້ຳມັນອອກໝົດ ໃຫ້ມັນແຫ້ງນະ. ແຮມໝູຢູນານ ແຮມໝູຢູນານ. ແລ້ວກໍເນື້ອ ນ້ຳທີ່ມັນຊຶມອອກມາ ມັນກໍຊິໄຫຼອອກມາພີ້. ນີ້ເຮົາກໍປະແບບນີ້ໄວ້ເລີຍ ໃຫ້ນ້ຳແຫ້ງໝົດເນາະ. ເກືອນີ້ໃສ່ຫຼາຍໆເດີພີ່ນ້ອງເດີ ບໍ່ຕ້ອງຢ້ານເຄັມ. ໝັກເກືອແບບນີ້ໄວ້. ອາມ່າເພິ່ນຊຳນານເລື່ອງອັນນີ້ນະ ໄສ້ກອກ ໄສ້ອົ່ວ ໄສ້ອົ່ວອາຄາ ສະໄຕດຽວກັນເລີຍ. ແລ້ວກໍເນື້ອແມ່ນຫຍັງທຸກຢ່າງເຮັດໄດ້ໝົດເນາະ ປະໄວ້ເປັນແຮມ ແຮມໝູ. ຕອນເຊົ້າໆ ຕອນນ້ຳໝອກຕົກ ເຮົາກໍໄປຕາກໄວ້. ໝູນ້ຳຄ້າງ ອັນນີ້ເຮົາເຮັດແຮມໝູກັນນີ້ນະ. ທາໃຫ້ມັນທົ່ວໆ. ໂອ້ ເກືອ ເກືອຕົກໝົດ. ໂອ້ ຄ່ອນຂ້າງໃຫຍ່ເດີໝູ ຄ່ອນຂ້າງໃຫຍ່ ກໍເລີຍວ່າຕ້ອງກິນພື້ນທີ່ຫຼາຍຄືກັນ. ນີ້ ຕອນນີ້ຂັ້ນຕອນຂອງມັນກໍເສັດໄປເປັນທີ່ຮຽບຮ້ອຍແລ້ວເນາະ ມີແຕ່ລໍຖ້ານີ້ ເຮົາຖິ້ມໄວ້ ເອົາອັນທຸງຢາງນີ້ຄວ່ຳໄວ້ກ່ອນ. ແລ້ວກໍນ້ຳທີ່ມັນຊຶມອອກມາ ມັນກໍຊິຕົກໄປໃສ່ອັນນີ້ ກະລະມັງນີ້ ໄປໃສ່ຊາມ. ເຮົາຊິຖິ້ມໄວ້ປະມານ 1 ເດືອນເດີທຸກຄົນ 1 ເດືອນ ແລ້ວກໍນ້ຳທີ່ຢູ່ໃນເນື້ອຂອງມັນນີ້ຊຶມຊັບອອກໝົດແລ້ວ ກໍຈຶ່ງເອົາອັນຂອງແຂງເນາະ ເອົາອັນຂຽນ ເອົາໄມ້ແປ້ນຫຍັງມາເຕັງ ແລ້ວກໍເອົາຂອງໜັກໆແບກໃສ່ ແບກໃສ່ ແບກໃສ່ ເປັນຊັ້ນ ເປັນຊັ້ນຂຶ້ນໄປ ໃຫ້ມັນແບນເຂົ້າໄປ ຈົນວ່ານ້ຳແຫ້ງໝົດແລ້ວເນາະ ຈຶ່ງເອົາໄປຕາກແດດ ແລ້ວກໍຫ້ອຍໄວ້ເລີຍ ບໍ່ເປັນຫຍັງເນາະ. ຖິ້ມໄວ້ໄດ້ເປັນ ໂອ້ ຫຼາຍສິບປີ ກິນໄດ້ແຮງ ອັນເນື້ອໂຕນີ້ເນາະ ແຮງນານເທົ່າໃດແຮງແຊບເນາະ ລົດຊາດຂອງມັນ. ນີ້ເຮົາປະໄວ້ນີ້ເລີຍ ອາຢາ. ເສັດແລ້ວ ມີແຕ່ລໍຖ້າຕໍ່ໄປ ອີກປະມານ 1 ເດືອນ ເຮົາຊິມາຖ່າຍຂັ້ນຕອນການເຮັດໃຫ້ມັນແບນເນາະ. ໂອເຄ ປະມານນີ້ທຸກຄົນ ຜູ້ໃດເນາະ ຜູ້ໃດຢາກລອງເຮັດເບິ່ງກໍແນະນຳໃຫ້ເຮັດຊ່ວງອັນຕົ້ນເດືອນນີ້ແຫຼະ ຕົ້ນເດືອນ 12 ຕົ້ນເດືອນທັນວາ ຫຼືວ່າທ້າຍເດືອນ 11 ເນາະ ທ້າຍເດືອນພະຈິກ ປະມານນີ້ເດີທຸກຄົນເດີ. ໂອເຄ ໄວ້ເຈີກັນອີກ 1 ເດືອນຕໍ່ມາ.